ພົບກັນອີກເຊັ່ນເກົ່າເຊັ່ນເຄີຍເດີ ພໍ່ແມ່ພີ່ນ້ອງປ້ອງປາຍ. ສະບາຍດີໝູ່ເພື່ອນມິດສະຫາຍເໝິດສູ່ຄູ່ສູ່ຄົນ. ມື້ນີ້ຂຸດຄອງວາງທໍ່ຄືເກົ່າເຊັ່ນເກົ່າເຊັ່ນເຄີຍ. ໄຟແດງໂຮງໝໍ ແລະ ແມ່ລະເດັກ ຫາອາພາດເມັນ ບ້ານອັນນ່າ ບ້ານບໍ່ ຊາຍແດນບ້ານບໍ່ ບ້ານສຳເກດ ບ້ານດົງກະເລົາ ໜອງບຶກ ສາມໝູ່ບ້ານຕິດຕໍ່ກັນຢູ່ນີ້. ໂຕນີ້ຈະເປັນທໍ່ 63 PE ທໍ່ PE 63 ຫຼັງຈາກທີ່ວ່າສຸດທໍ່ 75 ຢູ່ບ່ອນສາມແຍກຫັ້ນເນາະ ຕໍ່ມາຈະເປັນທໍ່ 63 PE ທໍ່ 63 ນີ້ 500 ປາຍແມັດ ຕໍ່ຈາກທໍ່ 75 ເຮຍນ້ອຍເຊັ່ນເກົ່າເຊັ່ນເຄີຍ. ທີມງານບ່າວໂຕຄົນບ້ານນອກເຊັ່ນເກົ່າເຊັ່ນເດີມ ສືບຕໍ່ວາງທໍ່. ໂຕນີ້ໃຊ້ລົດຂຸດ JCB 3DX ຂຸດຄອງວາງທໍ່ເດີ ທໍ່ 63 ວາງເຂົ້າໄປອາພາດເມັນໂຕນັ້ນ ໂຕແດງໆຫັ້ນເນາະ. ເພິ່ນບໍ່ມີນ້ຳໃຊ້ ນ້ຳເພິ່ນມັນເປື້ອນ. ເປັນມື້ທີຫົກ ທີເຈັດ ຫຼັງຈາກແລ້ວທໍ່ 75 ມາຕໍ່ 63 ຂຸດໄປຕາມຂ້າງຟຸດບາດ ອາດລາດ ອາດລາດໄປ. ເຮຍນ້ອຍເຮຍວອນເຊັ່ນເກົ່າເຊັ່ນເຄີຍ. ໂຕນັ້ນຈະເປັນບ້ານບໍ່ນາງົວ ໄປທາງນີ້ຈະເປັນບ້ານສຳເກດ ທາງນັ້ນດົງກະເລົາ ກັບຄືນໄປທາງຫຼັງເບື້ອງນັ້ນແມ່ນໜອງພະຍາ. ເຮຍນ້ອຍເຊັ່ນເກົ່າເຊັ່ນເດີມ ເປັນຄົນຕໍ່ທໍ່ ໝາຍທໍ່ ມື້ລະ 200 ແມັດ ເພາະວ່າໂຄງການນີ້ທໍ່ 75 1300 ແລ້ວກະທໍ່ 63 ນີ້ 500 ປາຍກວ່າແມັດ ທັງໝົດເປັນ 1800 ປາຍ. ດຶງເຂົ້າໄປອາພາດເມັນໂຕນັ້ນເດີ ພີ່ນ້ອງເອີຍ. ນີ້ ດຶງເຂົ້າໄປອາພາດເມັນໂຕນັ້ນ ສອງຫຼັງເດີ ເພາະວ່າເພິ່ນບໍ່ມີນ້ຳໃຊ້. 3DX ເຊັ່ນເກົ່າເຊັ່ນເຄີຍ. ຕໍ່ຈາກທີ່ວ່າຖ່າຍຄລິບໃຫ້ພີ່ນ້ອງເບິ່ງໄປຄລິບແລ້ວນີ້ ທີ່ວ່າວາງທໍ່ 75 ໂຕນີ້ຈະເປັນ 63 ຕໍ່. ໂຕນັ້ນຈະເປັນດິນຈັດສັນ ແລ້ວມີອາພາດເມັນ ມີດິນຈັດສັນ ມີຮ້ານແປງລົດ. ເຂົາເຈົ້າບໍ່ມີນ້ຳໃຊ້ ດຶງທໍ່ໄປໃຫ້. ຫາແຕ່ເລີ່ມລົງມື ຫາແຕ່ໄດ້ 100 ແມັດ ທໍ່ 63 ເອົາມາ 200 ທັງໝົດ 500 ປາຍ ທໍ່ 63 ບວກໃສ່ 75 75 ນະ 1300 ນັ້ນຈະເປັນໜອງ. ເຂົາເຈົ້າຫາປາ ຫວ່ານແຫຫາປາ ໜອງທຳມະຊາດ. ກຳລັງຂຸດເນາະ 200 ແມັດ ມື້ໜຶ່ງ 200 ແມັດ ປະມານອີກສາມມື້ ສອງມື້ ສາມມື້ ຖືວ່າຈົບເກມແລ້ວ. ເອົາ ສຳລັບຄລິບນີ້ຂໍຈົບເທົ່ານີ້ກ່ອນເດີພີ່ນ້ອງເດີ. ຄລິບຕໍ່ໄປລະຊິຖ່າຍໃຫ້ເບິ່ງອີກ. ຄວາມເລິກນີ້ແມ່ນ 80 ເຊັນ ກວ້າງ 25 ເຊັນ. ອັນທີ່ວ່າມັນບໍ່ຊື່ ມັນເປັນງົງໆແງງໆ ເອົາຫຼີກຕົ້ນໄມ້ເພິ່ນເດີ ຕົ້ນໄມ້ເພິ່ນປູກເຕາະແຄມທາງນີ້ ຫຼີກຕົ້ນໄມ້ໃຫ້ເພິ່ນ ໄປເອົາຂອງເພິ່ນອອກ ແລ້ວເພິ່ນໄໝເດ້. ເອົາ ສຳລັບຄລິບນີ້ຂໍຈົບພຽງເທົ່ານີ້ພີ່ນ້ອງເອີຍ.